ພິທີປິດຝຶກອົບຮົມກວດສອບເລຂາຮອງເລຂາໜ່ວຍພັກຄັ້ງທີ 2 ທົ່ວອົງຄະນະພັກກອງບັນຊາການທະຫານແຂວງໄຊຍະບູລີ ໄດ້ຈັດຂຶ້ນໃນວັນທີ 18 ເດືອນມີນານີ້ ຢູ່ທີ່ສະໂມສອນຂອງກົມກອງ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ຈັນທາ ບຸນນະວົງ ຄະນະປະຈຳພັກ, ຫົວໜ້າກົມຈັດຕັ້ງພັກ, ກົມໃຫຍ່ການເມືອງກອງທັບ, ມີສະຫາຍ ພົນຈັດຕະວາ ປະລິນຍາເອກ ບຸນຍອງ ດວງດີ ຄະນະປະຈຳພັກແຂວງ, ເລຂາຄະນະພັກ, ຫົວໜ້າການທະຫານກອງບັນຊາການທະຫານແຂວງໄຊຍະບູລີ, ຄະນະພັກ, ຄະນະບັນຊາອົງການກົມກອງ, ບັນດາສະຫາຍຄະນະຮັບຜິດຊອບຝຶກອົບຮົມທີ່ມາຈາກກົມຈັດຕັ້ງພັກ, ບັນດານັກກວດສອບເລຂາ, ຮອງເລຂາໜ່ວຍພັກເຂົ້າຮ່ວມ. ສະຫາຍ ພັນໂທ ສີປະເສີດ ສອນພັນ ຄະນະພັກກອງບັນຊາການ, ຫົວໜ້າຫ້ອງການເມືອງກອງບັນຊາການທະຫານແຂວງໄຊຍະບູລີ ໄດ້ສະຫຼຸບຕີລາຄາຄືນຜົນໄດ້ຮັບຂອງການຝຶກອົບຮົມກວດສອບເລຂາ, ຮອງເລຂາໜ່ວຍພັກຄັ້ງທີ 2 ທົ່ວອົງຄະນະພັກກອງບັນຊາການທະຫານແຂວງໄຊຍະບູລີ ໃນໄລຍະແຕ່ວັນທີ 10 ຫາວັນທີ 18 ຜ່ານມາ, ເຫັນວ່າແຕ່ລະສະຫາຍສາມາດກຳແໜ້ນທາງດ້ານທິດສະດີຫຼັກການ, ພຶດຕິກຳຕົວຈິງ, ທີ່ຕັ້ງ, ພາລະບົດບາດ, ສິດໜ້າທີ່ ແລະ ຄວາມຮັບຜິດຊອບຂອງເລຂາ, ຮອງເລຂາໜ່ວຍພັກ, ສາມາດນຳໄປຈັດຕັ້ງຜັນຂະຫຍາຍເຂົ້າໃນວຽກງານຕົວຈິງ, ພ້ອມທັງປັບປຸງທັດສະນະຫຼັກໝັ້ນ, ຄຸນສົມບັດສິນທຳປະຕິວັດ ແລະ ແບບແຜນວິທີເຮັດວຽກຂອງເລຂາ, ຮອງເລຂາໜ່ວຍພັກ ໃຫ້ມີຄວາມໜັກແໜ້ນ, ເຊື່ອໝັ້ນຕໍ່ການນຳພາຂອງພັກ, ຕັ້ງໜ້າປັບປຸງໜ່ວຍພັກຂອງຕົນໃຫ້ປອດໃສ, ເຂັ້ມແຂງ, ໜັກແໜ້ນ. ຜ່ານການຝຶກອົບຮົມ, ຕີລາຄາຜົນໄດ້ຮັບຂອງນັກກວດສອບໄດ້ຄື ນັກກວດສອບປະເພດເກັ່ງ 10 ສະຫາຍ ດ້ວຍຄະແນນ 9 ຫາ 9.5, ປະເພດແຂງ 76 ສະຫາຍ ດ້ວຍຄະແນນ 7 ຫາ 8.9 ສ່ວນຮ້ອຍ, ປະເພດກາງ ໜຶ່ງສະຫາຍ. ພ້ອມກັນນັ້ນ, ສະຫາຍ ພັນເອກ ສາກົນໄຊ ກົມມະເມືອງ ຮອງຫົວໜ້າກົມຈັດຕັ້ງພັກ, ກົມໃຫຍ່ການເມືອງກອງທັບ ກໍໄດ້ຂຶ້ນມອບໃບຢັ້ງຢືນໃຫ້ແກ່ພະນັກງານຝຶກອົບຮົມ. ຈາກນັ້ນ, ສະຫາຍ ພົນຈັດຕະວາ ປະລິນຍາເອກ ບຸນຍອງ ດວງດີ ຍັງໄດ້ມອບຂອງຂວັນລາງວັນໃຫ້ຜູ້ທີ່ມີຜົນງານດີເດັ່ນໃນການຝຶກອົບຮົມຈຳນວນ 10 ສະຫາຍ, ພ້ອມທັງຮັບຟັງການມີຄຳເຫັນໂອ້ລົມຈາກສະຫາຍ ພົນຈັດຕະວາ ຈັນທາ ບຸນນະວົງ.